ອ້າວ ນີ້ສະບາຍດີເພື່ອນເຟສ ເພື່ອນຢູທູບທຸກຄົນ. ອັນນີ້ເປັນວັດໄຮໂສກເນາະ ວັດໄຮໂສກທີ່ຢູ່ແຄມຂອງອັນເມືອງໜອງຄາຍ ເປັນວັດທີ່ເກົ່າແກ່ທີ່ສຸດ. ແລ້ວເພິ່ນອັນນີ້ເປັນບູລະນະໃໝ່ ເປັນສິມໃໝ່ນີ້. ບັດນີ້ເຮົາຊິພາໄປຖ່າຍຮູບອັນທາງໃນສິມນີ້ເບິ່ງ ເພາະສ່ວນຫຼາຍຈະມີປະຫວັດອັນປະຫວັດສາດຂອງອັນສະໄໝອັນເຈົ້າອະນຸວົງ ຫຼືວ່າເຈົ້າອະນຸ ຫຼືວ່າເຈົ້າອັນເສດຖາທິລາດບໍ ແຕ່ກໍບໍ່ຈື່. ແຕ່ບັດນີ້ເຮົາຊິເຂົ້າໄປຂໍຖ່າຍຮູບເພິ່ນ ໃຫ້ເພື່ອນໆທຸກຄົນໄດ້ເບິ່ງນຳກັນ ປະຫວັດຄວາມໄປມາ ເປັນໄປມາສະໄໝແຕ່ກີ້. ແຕ່ວ່າຍັງຊິຢູ່ເກົ່າບໍ່ ເພາະວ່າເພິ່ນເຮັດໃໝ່ແລ້ວ. ນີ້ລະ ຂໍກາບຂໍຂະມາ ຂໍຖ່າຍຮູບ. ນີ້ລະ ສິມວັດອັນໄຮໂສກ. ໂຕນີ້ອາດຈະເປັນພະໃໝ່ເພິ່ນນັ້ນ ຊິລອງໄປເບິ່ງສິມນັ້ນ ບາດເທື່ອເພິ່ນເອົາໄປໄວ້ພຸ້ນ. ເຮົາຊິຖ່າຍຮູບກັນ ມອດໄວ້ກ່ອນເນາະ ກ້ອງ.